ບາຍກວ່າ ບໍ່ໄດ້ມາກເລີຍ ໝົດເລີຍ ໃຫ້ຄົນເຫັນເລີຍເນາະ. ແລ້ວແຕ່ເຈົ້າ ຂ້ອຍປ່ອຍໄປກໍໄດ້ໄມ້ ປ່ອຍໃຫ້ເລີຍນີ້ໄມ້. ໂດຍ. ເນາະ ໄປເລີຍນີ້ໄມ້ ສະບາຍ. ໂດຍ ມຸງຢູ່ຫັ້ນ ເຮັດຢູ່ຫັ້ນເລີຍເນາະ. ມຸງໄມ້ໃຫ້ກໍໄດ້ ຄັນວ່າຊັ້ນກໍໄດ້. ຫຼືວ່າແນວໃດ ແລ້ວແຕ່ເຈົ້າໄດ໋. ປ່ອຍຍາວໄປນັ້ນນະເລີຍ ຫົວໜ້າກໍຊ່ອຍເລີຍເດີ. ໂດຍ ໂດຍ. ເສຍດາຍໄມ້ນະ. ໂດຍ. ເຈົ້າມີແຕ່ຕັ້ງເສົາມາຕີໃຫ້. ໂດຍ. ເສົາ ເກັບເສົາເກົ່າຕົວນັ້ນໄດ້. ນີ້ ນີ້ເດ້ເສົາທີ່ມີເດ້ ເສົາຕົວນີ້ໄດ້ບໍ່? ນີ້ເສົານອນຢູ່. ໄດ້ເນາະ. ພໍດີງາມເລີຍສອງເສົານີ້. ໂດຍ ແລ້ວກໍມາຕໍ່ເຮືອນຄົວຢູ່ຫັ້ນ. ຫຼືວ່າແນວໃດ ກໍສຸດແລ້ວແຕ່ຜູ້ຢູ່ໄດ໋ຕົວນີ້ເນາະ ອ້າຍເນາະ ສຸດແລ້ວແຕ່ຜູ້ວາງແຜນແຫຼະ. ເພາະວ່າເຮົາບອກຕອນແລກວ່າໃຫ້ຕັ້ງຢູ່ພຸ້ນເປັນຫຍັງວ່າ ມັນຈະບໍ່ໄດ້ມ້າງເຮືອນ. ເສຍໃຈເດ້. ເພາະວ່າມັນວິດເດ້ ໝ່ອງນີ້ນະ ມັນວິດທາງນີ້ແຫຼະ ເຮົາຂຸດຫ້ອງນ້ຳໝ່ອງນີ້ວ່າ. ຕອນແລກຫັ້ນກໍຊິມາປະມານນີ້ແຫຼະ ກໍພໍດີແລ້ວ ແຂກຄົນມາກໍໃຫ້ເຂົາຍ່າງມາເຂົ້າພີ້ເລີຍ. ຟັງຄວາມເຈົ້າບໍ່ເສຍໃຈຫຍັງວະ. ເພາະວ່າໝ່ອງນີ້ນະ ມັນໄດ້ຢູ່ແລ້ວ ແລ້ວກໍນ້ຳໃນກໍຢູ່ນີ້ ຕໍ່ລົງມານີ້ ລົງເຂົ້າມານີ້ເລີຍວ່າ. ເພິ່ນວ່າເພິ່ນຢາກເຮັດໝ່ອງນີ້ ໝ່ອງນີ້ກໍຕ້ອງໄດ້ມ້າງເຮືອນນະ. ເຮັດມ້າງໝົດເລີຍ. ໂດຍ ຄັນມ້າງແຕ່ຊ່ຳ ໄມ້ມັນເຫຼືອເຮັດເກາະທາງນັ້ນ. ໂດຍ ໄມ້ພໍບໍ່ອ້າຍ? ໄມ້ 48 ພໍບໍ່? ພໍເນາະ. ຄັນວ່າ ສັງກະສີລຸງເຮີມຊື້ຈັກແຜ່ນນະ? ຍັງເຫຼືອຢູ່ 11 ແຜ່ນ. ໂອ້ຍ ເຫຼືອເຟືອ ພໍດີເລີຍ ໃຫ້ເຈົ້າສະບາຍ. ຍັງເຫຼືອຢູ່ອັນນີ້ ເພາະວ່າເຮົາສັ່ງມາເພື່ອຄອກໝູນຳເດ້ຕອນນັ້ນນະ. ແມ່ນ ອັນນີ້ຫ້ອງນ້ຳນີ້ປະມານ ມຸງປະມານສາມແຜ່ນກັບຫ້າແຜ່ນຫັ້ນ ເອົາໄປອີກສອງແຜ່ນກໍຊ່ຳຊິໃຊ້ເດ້. ແມ່ນໆ. ໂດຍ ເພາະວ່າເຮົາສັ່ງມາເພື່ອຄອກໝູນຳຕອນນັ້ນນະ ມັນ 10 ປາຍແຜ່ນ. ມາເຮັດມ້າງອອກໝົດເລີຍບັດນີ້. ມາເຮັດຈັກຄົນນີ້ນະ? ສອງຄົນ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ຮະ? ໃສ່ຕິດບ້ານໃຫ້ຕິດ. ໂດຍ. ເອົາທາສີແລ້ວ ທາສີແລ້ວ. ໂດຍ. ຕັ້ງເສົາເທອັນນີ້ໄວ້ນີ້. ຕັ້ງເສົາເທຄານບໍ່? ເທຄານໃຫ້ເພິ່ນຊະ. ເທຄານມັນບໍ່ຢູ່. ໂດຍ. ໃຊ້ເຫຼັກເຫຼືອ. ເຫຼັກເຫຼືອ. ໂດຍ ໂດຍ. ເຫຼັກເຫຼືອ. ຢ້ານມັນ ດິນມັນເຈື່ອນ ເດືອນຊິເຮັດບໍ່ເປັນຫຍັງ. ໂດຍ ໂດຍ. ມາເຮັດຊ່ອງໃໝ່. ເຫຼັກເຫຼືອ. ຍຶດຝັ່ງໃດບັດນີ້? ຍຶດຝັ່ງໃດ? ຍຶດອ້ອມ. ອັນນະ ເອົາຕົວນີ້ ຫົວສ່ວນຢູ່ນີ້. ທໍ່ຍາວເດ້ນີ້ແຫຼະ. ຮະ? ທໍ່ນີ້ຍາວ. ປະມານ 6 ແມັດບໍ່? ຮອດບໍ່ 6 ແມັດ? ກວ່ານະ. ກວ່າບໍ່? ກວ່ານະ. ເອົາ ຊື້ມາສອງທໍ່ເລີຍບໍ່ເຈົ້າວ່າ? ເອົາສອງທໍ່ໂລດ. ເນາະ. ຂໍ້ງໍອີກເດ້. ໂດຍ ຂໍ້ງໍ. ໄປແລ້ວ ເຮົາຊື້ໄປແລ້ວເອົາລົງໄປນີ້ລະບໍ່? ຊື້ໄປແລ້ວເອົາຂໍ້ງໍຕັ້ງລົງໄປ. ແມ່ນ. ຕັ້ງແຕ່ເລີຍເນາະ. ໂດຍ ຂໍ້ງໍຕັ້ງລົງໄປ. ແມ່ນ. ຕັ້ງຢູ່ນີ້ ມີຂໍ້ງໍເອົາສອງອັນ. ໂດຍ. ຂໍ້ງໍຕົວນີ້ເດ້ ເອົາຕັ້ງສອງອັນ ສອງອັນ. ແລ້ວກໍຊ່ອງລົມ ໃສ່ ອໍ ຊ່ອງລົມກະປະມານເກົ້າກ້ອນ. ເກົ້າກ້ອນ. ເກົ້າກ້ອນ ຊ່ອງລະສາມ ສາມ ສາມ ເກົ້າ. ໂດຍ. ນັ້ນ ໃສ່. ອັນວ່າມື້ນີ້ເອົາໄດ້ບໍ່ທໍ່ ຫຼືວ່າແນວໃດ? ເອົາກໍໄດ້ ເອົາມາກໍໄດ້ ໃສ່ເລີຍ. ເອົາ ຊິເອົາລົດໃຜເດ້ແກ່ມາບະ? ດຽວຖາມເບິ່ງທີມງານກ່ອນ. ໃຫ້ເພິ່ນເອົາດິນເຂົາບາດນີ້ນະ. ໂດຍ ໂດຍ. ດິນມັນຄືຄັກ ແຮງງານມີລະ ໃສ່ອຽງໆໄປເລື້ອຍໆ ໄປງອກລົງຫັ້ນເນາະ. ໂດຍ ໂດຍ ແມ່ນໆໆໆ ທາງນີ້ນີ້ບໍ່ໄດ້ໃຊ້ຂໍ້ງໍເນາະ ອ້າຍເນາະ? ໃສ່ໄດ້. ໃສ່ບໍ່? ຂຶ້ນມາເດ້ ເຮົາຕັ້ງ. ໂອ້ ຕັ້ງຫົວສ່ວມ. ໂດຍ ຕ້ອງຊື້ສອງອັນແມ່ນບໍ່ ຂໍ້ງໍ? ເອົາອຽງເທົ່າໃດ 45 ອົງສາ ຫຼືວ່າ 90 ອົງສາ? ເກົ້າໂລດ. 90 ໄດ້ບໍ່? ເກົ້າ. ໂດຍ ໂດຍ. ຫຼືວ່າໂຕນັ້ນເອົາອັນນັ້ນຊະ. 40 ເນາະ. 40. 45 ເນາະ. ມັນເຈີດໄປເລີຍ. ໂດຍ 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 ເອົາ 45 ອົງສາເນາະ ໂຕນັ້ນເນາະ. ແມ່ນໆ ໂຕນີ້ເອົາ 90 ເນາະ. 90. ແມ່ນແຫຼະ ມັນເຈີດເດ້. ໂດຍ ໂດຍ ໂດຍ. ມັນມີຂໍ້ງໍ 90 ແລ້ວກໍ 45 ນະ ເພາະວ່າຄັນວ່າງໍເກີນ ບັດເອົາມາບັດ ຢ້ານວ່າຕອນນັ້ນມັນ ອັນນີ້ແຫຼະ ໃຫ້ມັນອຽງແດ່ໜ້ອຍໜຶ່ງເທົ່ານັ້ນເນາະ. ມັນອຽງໜ້ອຍໜຶ່ງ ມັນ ໂດຍ ໄປສະດວກເດ້. ເອົາ ອ້າຍຊ່າງແຫຼ້ລາວໄປໃສນະ? ໄປເຮັດບົວໃຫ້ເຂົາຢູ່ເຮືອນຫຼັງນະ. ເອີ ໂດຍ ເຈົ້າໄປເດີອ້າຍເດີ. ເອີ ໄປກໍໄປ. ໂດຍ ໂດຍ ໂດຍ. ເອີ ແບບພວກທາສີແລ້ວນະ ເກັບສີເກັບຫຍັງໃຫ້ແລ້ວປະ. ອັນນີ້ອຽງຈັກອົງສາອ້າຍ? ປະມານ 75 ເນາະ. ປະມານ 75 25 ຊ່ຳບໍ່ຈັກເຮົາວ່ານີ້ 25 ເນາະ. ເອີ ພໍດີແລ້ວ ຊ່ຳນີ້ແຫຼະ ພໍດີແລ້ວ. ໂດຍ ໂດຍ ໂດຍ. ແຕ່ວ່າທໍ່ສ້ວມນີ້ເອົາປະມານສອງທໍ່ເນາະ. ເອີ ສອງທໍ່ ແລ້ວຊິໃຫ້ໃຜແກ່ມາວ່າຊ່ອງລົມວະ. ຂະມັງນຳຕົວນີ້ອີກບາດນີ້ ມື້ນັ້ນລືມສັ່ງມາແມ່ນ. ພີ່ຍົກຕົວນີ້ຊື່ໆເນາະ ຄັນພຽງນີ້ໄດ້ໃສ່ຄານຂຶ້ນມານີ້. ໂດຍ ໂດຍ ໂດຍ. ເອົາຕິດດິນເລີຍ. ໂດຍ ໂດຍ ໂດຍ. ຖືຄານຕິດດິນເລີຍເນາະ. ຕິດດິນເລີຍ ເອົາ ໂດຍ ໄປສົ່ງແຕ່ເບື້ອງນີ້. ໂດຍ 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 ເພາະວ່າມັນຢາກອຽງ. ມັນອຽງຫຼາຍ. ໂດຍ. ເອົາຍົກຂຶ້ນໜ້ອຍໜຶ່ງ. ຍົກຂຶ້ນໜ້ອຍໜຶ່ງເນາະ. ອັນນີ້ກໍພໍແຕ່ວ່າມັນຮອງຮັບຊື່ໆນະ. ໂດຍ ໂດຍ. ແປະອັນນີ້ ເດີ ເບື້ອງນີ້ຕິດເລີຍ. ໂດຍ. ຕິດເລີຍ. ໂດຍ. ໂອ້ ໂອ້ ໂອ້. ດຽວເບິ່ງນີ້ກໍໄດ້ ເອົາພີ້ກ່ອນ ກໍຍ້າຍໆມາພີ້ ອີກບາດໜຶ່ງໄດ້. ຖົມຄານກ່ອນ. ກິນເຂົ້າທ່ຽງໄດ້ບໍ່ນີ້? ເອີ ແບ່ງກັນໄປເຮັດເນາະ. ອ້າຍຊ່າງຊຽງເປັນຈັ່ງໃດ ອາການເພິ່ນດີຂຶ້ນແລ້ວບໍ່? ເອີ ໂອ້ ຫາແຕ່ຕັດຜ້າມາຫຍິບ. ໂດຍ. ເປັນຫຍັງ? ໂອ້ຍ ຈັກຕັດເຫຼັກ ຈັກນ້ອຍໆນະ. ເອີ ເຮັດຢູ່ໃສ? ໂອ້ຍ ເຂົາໄປເຮັດຢູ່ຫຼັງພຸ້ນ ໃນພຸ້ນ ມັນວຽກມັນຫຼາຍບ່ອນ ຍ້າຍກັນໄປເຮັດ. ຍ້າຍກັນເຮັດເນາະ. ແມ່ນແຫຼະ. ໂດຍ. ຫຼາຍບ່ອນ. ມັນດິນມັນຢາກຕ່ຳແດ່ໜ້ອຍໜຶ່ງເນາະ. ດິນໃນນີ້ເຂົາຖົມບໍ່ ວ່າບໍ່ໄດ້ຖົມວະແມ່ຕະກິງ? ເອີ ຖົມລະຂ້ອຍ ຖົມມັນໜ້ອຍໄດ໋ ຕັ້ງໄວ້ຮ້ອຍລົດ. ຕະກີ້ເຂົາເຮັດຫົນທາງຫັ້ນເດ້. ເຂົາຂາຍຖືກ. ເອີ ເຂົາຢູ່ຫົນທາງນັ້ນເນາະ ເຮັດຖົມເຂົ້າຄອງຫັ້ນເນາະ. ເອີ ຕະກີ້ມັນທາງເກົ່າ ມັນລົງພີ້ບໍ່ຕະກີ້ນີ້? ນີ້ແຫຼະ ແມ່ນແຫຼະ. ເອີ ທາງເກົ່າມີແຫຼະເນາະ. ງ່າຍລູກ ໄປຕໍ່ມັນລູກ. ມາແຕ່ເຊົ້າພຸ້ນບໍ່ອ້າຍ? ເອີ ຄັນວ່ານັ້ນດຽວ ຄັນວ່າເຮົາຖາມທີມງານກ່ອນເດີ ເລື່ອງອັນວ່າ ອັນຊ່ອງລົມນາຍເດີ ວ່າມີລົດໃຜວ່າງບໍ່? ຄັນວ່າບໍ່ມີວ່າງກໍ ໂອ້ ຢ້ານໄດ້ແກ່ມາຢູ່ດອກ ພີ່ນ້ອງເອີຍ. ເອົາໃສ່ລົດຈັກມາ ຊ່ຳຈັກນີ້ ກ້ອນກໍ ເກົ້າກ້ອນ. ຂ້ອຍໄປຊື້ໃຫ້ກໍໄດ້ ເອົາຍ່າງໄປໃສ່ເອົາກໍໄດ້. ເອີ ຍ່າງໄປໃສ່ເອົາໂລດ. ໂດຍ. ລົດກຸນແຈ ຈະໄປຊື້ລົດກຸນແຈມາ. ດຽວເຮົາໄປຊື້ໄດ້ກໍພໍຈະກິນເດີ. ບອກ ໂດຍ ໂດຍ ດຽວເຮົາຊິໄປຈ່າຍເງິນໄວ້ນະ. ແຕ່ວ່າທໍ່ນີ້ເດ້ ສອງທໍ່ນີ້ເດ້ ບາດທີນີ້ ທໍ່ສອງທໍ່ນີ້ຍາວເດ້ ຕໍ່ 4 ແມັດໄດ້. ທໍ່ໜຶ່ງ 4 ແມັດບໍ່? ແມ່ນ. ໄດ້. ໄດ້ບໍ່? ໄດ້. ໄດ້ກໍເອົາ. ໂດຍ ດຽວຊິໄປຊື້ຮ້ານຫວຽດຫັ້ນແຫຼະ ຄັນວ່ານັ້ນກໍ ຄັນວ່ານັ້ນເຮົາຊິເອົາມາກ່ອນທໍ່ໜຶ່ງ ຄັນວ່ານັ້ນນະ ໃຫ້ ຮ້ານບັນດົງບໍ່? ໂດຍ ໂດຍ ຫວຽດຕົວເທິງນີ້ນະ ຮ້ານຫວຽດຕົວເທິງນີ້. ບ່ອນນີ້ມັນບໍ່ທັນເອົາມາບໍ່ເນາະ? ໃສ? ນີ້ຮ້ານໄກ່ນີ້ ກໍຮ້ານມັນນີ້ ຮ້ານອາໂບນະ. ນີ້ຮ້ານຢູ່ນີ້ໃກ້ໆນີ້ ຮ້ານເປີດໃໝ່ ຊິມັງກໍມັນຂາຍຢູ່ນີ້ເລີຍກໍມີ. ມີບໍ່? ມີບໍ່? ມື້ນັ້ນຂ້ອຍໄປຊື້ຢູ່ນີ້ລະ ເອົາຮ້ານຫວຽດຢູ່ບັນດົງນີ້ ມັນມາຕັ້ງຢູ່ນີ້ ແຕ່ລະມັນກໍຍ້າຍມາຢູ່ນີ້ແຫຼະ. ບ່ອນບັນດົງຢ້ານໝົດງົບມັນລະບໍ່? ມັນເຊົ່າບໍ່ ຫຼືມັນຊື້ແຖວນັ້ນ? ເຊົ່າເລີຍ. ເຊົ່າອັນນ້ອຍໆເນາະ. ດຽວນີ້ມັນມາເຮັດຢູ່ນີ້ ຢ້ານມັນງົບ ໝົດງົບມັນລະ ມັນຊື້ເຮັດຢູ່ນີ້ ເຫັນບໍ່? ໝົດກຳນົດແລ້ວຕິ. ໝົດກຳນົດແລ້ວ. ມັນຮ້ອນດອກ ຖ່າຍຄລິບມັນ ຕົວຄອນມັນທັບ ມີບໍ່ຕົກແຕກ ໝົດແຫຼະ ໝົດແບັກແຫຼະ ຈະປິດເຄື່ອງ ປິດໄດ້ບໍ່ ໂອ້ ແຕກໝົດແຫຼະ ໂອ້ຍ ເຮັດລຸງເຮັດແນວບໍ່ເຮັດ ເຫັນມັນນະ ເຂົາໄປແກ່ດິນ ເຂົາໄປຊື້ ເອົາຢູ່ແກ່ນີ້ເນາະ ໂດຍ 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 ໄກດອກ ໂອ້ ທອນ 4 ແມັດເນາະ ບໍ່ດົມແນ່ ບໍ່ດົມ ບໍ່ດົມ ມີແຕ່ເອົາຕົວນີ້ອອກ ເອົາຕົວຍາວໃສ່ ເອົາຕົວສັ້ນ ຕົວຍາວໃສ່ກໍໄດ້ ບໍ່ເອົາຕົວ ບໍ່ໄດ້ ທັບ ແມ່ນໆ 12 ໂມງແຫຼະ ມັນຍັງເວັນ ຄາວດຽວໜຶ່ງຕິ ທຸບຕົວນັ້ນ ເອີ ອັນນັ້ນແຫຼະ ເອົາຕົວນັ້ນ ເອົາຕົວນັ້ນໃສ່ບາດ ໄດ້ ໄດ້ ໄດ້ບັດນີ້ ນັ້ນແຫຼະ ໂອເຄ ໂດຍ ໂອ້ ຕົວນັ້ນບ່ອນຈົ່ງຄໍເນາະ ລືມ ແມ່ນ ເພາະວ່າຕ້ອງເອົາທໍ່ລົງມານີ້. ບໍ່ອ້າຍ ທໍ່ນີ້ເຮົາວ່າຂຸດລົງພື້ນເລີຍບໍ່ດີວ່າອ້າຍວ່າ ເອົາລົງພື້ນ ເອົາລົງພື້ນ ເອົາລົງພື້ນແລ້ວເຮົາຂຸດຄອງລົງໄປຊີ້ນະ ຢ້ານວ່າເພິ່ນຢາກຖົມທໍ່ເນາະ ເຈົ້າວ່າແນວໃດ? ທໍ່ໄປສັກລົງເລີຍ ໂດຍ ຄັນເຮົາຢູ່ເທິງຊີ້ນີ້ ເຮົາວ່າມັນຄືຊິຂຸດລົງຍາກແທ້ ຍາກບໍ່? ເຈົ້າ ກໍໄດ້ຄືກັນ ເນາະ ມີແຕ່ວ່າອ້າຍກໍ ແລ້ວກໍມີແຕ່ວ່າຂຸດເອົາ ຂຸດລົງພື້ນໃຫ້ເຮົາ ໂດຍ ແລ້ວກໍເອົາທໍ່ໂຕນັ້ນຂຶ້ນມາ ມັນຕ່ຳບໍ່ ຫຼືວ່າບໍ່ຕ່ຳເຈົ້າວ່າ? ບໍ່ ອັນນັ້ນທໍ່ຮະ ໂດຍ ບໍ່ຕ່ຳດອກເນາະ ບໍ່ຕ່ຳ ເອົາຂອງງໍຂຶ້ນມາກໍໃສ່ໂຖສ້ວມພໍດີເນາະ ກໍໄດ້ ໂດຍ ສອດລົງພື້ນເນາະ ແມ່ນແຫຼະ ແມ່ນແຫຼະ ແມ່ນແຫຼະອ້າຍ ເພາະວ່າຄັນຢູ່ເທິງຊີ້ນີ້ ມັນຊິສູງໂພດເຮົາວ່າ ແມ່ນແຫຼະ ສູງ ເນາະ ເອົາມັນຖົມຊະ ໂດຍ ເອົາມັນຖົມຊະເບື້ອງນີ້ນະ ໂດຍ ໂດຍ ເຈີດລົງໄປທາງນັ້ນ ໂດຍ ໂດຍ ແບບນັ້ນມັນຊິບໍ່ເກະກະເນາະ ແມ່ນ ໆ ຢ້ານມື້ໜ້າຍ່າງລົງໄປເຕະ ອັນວ່າຕັດກ້ວຍ ບັດເຕະທໍ່ ບັດປີ້ນທ້ອງລົງຫ້ວຍນະຫັ້ນນະ. ໂດຍ ທີມງານຊຸມອ້າຍມີຈັກຄົນອ້າຍບໍ່? ທັງເບິດທັງມວນ ຫົກເຈັດຄົນ ຫົກຄົນ ຫົກຄົນບໍ່? ອ້າຍຊຽງເນາະ ອ້າຍແຫຼ້ ແລ້ວກໍອ້າຍນີ້ ແລ້ວກໍອັນລູກອ້າຍແຫຼ້ລາວເຮັດນຳບໍ່ຊຸມື້ນີ້? ເຮັດ ແຕ່ວ່າແຍກກັນເຮັດ ຄົນລະໝ່ອງຄົນລະບ່ອນກັນ ແມ່ນແຫຼະ ຮັບງານຫຼາຍເນາະ ໜ້ານີ້ກໍຍັງມີງານຫຼາຍຢູ່ເນາະອ້າຍເນາະ. ແມ່ເຮັດປະໄວ້ເດ້ ໂອ້ ເດືອນໜຶ່ງບໍ່ແລ້ວຢູ່ ໂດຍ ໂດຍ ເວົ້າງ່າຍວ່າເຮົາຮັບແລ້ວເຮົາປະໄວ້ກ່ອນ ແມ່ນແລ້ວ ເຮັດໄປໜຶ່ງແລ້ວ ວາງກ່ອນ ວາງກ່ອນ ໂອ້ ຍົກຄືຕົວຢ່າງຕົວນັ້ນ ຫຼັງນັ້ນເນາະ ຫຼັງນັ້ນກໍຫາແຕ່ຂຶ້ນໂຄງຫຼັງຄາພີ່ນ້ອງເອີຍ ເຮັດຫ້ອງນ້ຳ ມັນວ່າແມ່ນແຕ່ກິນໄດ້ແລ້ວກໍຊິ ບ່ອນໃດພ້າວລະໄປ ໂດຍ ໂດຍ ເພາະວ່າ 12 ໂມງແລ້ວ 12 ໂມງແລ້ວເດ້ ພັກກ່ອນກໍໄດ້ເດ້ ໂດຍ ພັກກິນເຂົ້າກ່ອນ ໂດຍ ມື້ອື່ນກໍພັກຜ່ອນຕັກບາດອີກ. ມື້ອື່ນກໍພັກຜ່ອນອີກ. ມື້ອື່ນນີ້ຕ້ອງຢຸດແມ່ນບໍ່? ແມ່ນແຫຼະ ຊິເຮັດເທຄານໄວ້ນັ້ນແຫຼະ. ໂດຍ ໃຫ້ເພິ່ນເອົາດິນເຂົ້າບາດ. ໂດຍ ໂດຍ ເພິ່ນເອົາດິນເຂົ້າກ່ອນ. ແມ່ນແຫຼະ. ເຂັນມາໃສ່ປະມານຫົກເຈັດລໍ້ນີ້ກໍເຕັມແລ້ວ. ປະມານເນາະ ມັນໃຫ້ມັນສູງພໍໆກັນກັບຕົວນັ້ນເດ້. ຕົວນັ້ນມັນໄປທຸບໂພດຕົວນັ້ນເນາະ ໄປທຸບອອກໂພດຕົວນັ້ນນະ. ປະມານນີ້ຊິມາອອກ ມາອີກແລ້ວ ຫຼັງຄາ ປະມານນີ້ຊິມາ. ນີ້ເນາະ ມັນຄຸງເດ້ ທີ່ເອົາມາຮອດພີ້ນີ້. ໂດຍ ໂດຍ ຄັນວ່າມັນເກີດກັນ ມັນຕົກ ຝົນຕົກມາ ມັນໄຫຼມາພີ້ເບິດເລີຍເນາະ ນ້ຳເນາະ. ແລ້ວມັນຢູ່ລຸ່ມໄຜ? ບໍ່ ຕົວນີ້ຢູ່ເທິງໄຄນີ້. ຢູ່ລຸ່ມໄຄເນາະ ຫຼອດເນາະ. ແມ່ນ ຄັນຕົວນັ້ນຢູ່ເທິງນັ້ນໄຄເດ້ ແຕ່ຕົວນີ້ມັນຢູ່ເທິງບາດນີ້ ຕົວນີ້ມັນຢູ່ລຸ່ມ ໄຫຼມານີ້ພໍແຮງອີກ ປຽກເປ້ຍອີກແຫຼະ. ມາເໝິດແລ້ວຈັກໜ້ອຍ. ໂດຍ. ໂອ້ຍ ຜິດນະ ບໍ່ຟັງຄວາມເຈົ້ານະລຸງເຮີມ. ຮະ? ຟັງຄວາມເຈົ້າແລ້ວບໍ່ເສຍໃຈແລ້ວ. ເອົາ ຟັງຄວາມເຈົ້າເຮັດຢູ່ຫັ້ນ ພໍດີບໍ່ໄດ້ມ້າງເຮືອນ. ໂດຍ. ແມ່ນບໍ່? ເອົາ ແມ່ນ ກໍເວົ້າຢູ່ວ່າ ມີແຕ່ວ່າຢູ່ຫັ້ນ ເອົາດິນມາຖົມເອົາ ເຮົາເວົ້າຢູ່ແຕ່ຕອນແລກຫັ້ນນະ ແລ້ວສ້ວມນະຄິດຢູ່ນີ້ເນາະ. ໂດຍ ນີ້ກໍມັນກໍໄດ້ ເຮົາວ່າ ຕົວນີ້ກໍບໍ່ຕ້ອງເຮັດ ບໍ່ຕ້ອງມ້າງ ເຮົາວ່າ. ໂດຍ. ຂ້ອຍຍັງຄິດເສຍໃຈວ່າ ໂອ້ຍ ຟັງຄວາມລຸງເຮີມແລ້ວ. ເພາະວ່າເຮົາຕັ້ງໝ່ອງນີ້ກໍໄດ້ ຕອນແລກຫັ້ນນະ ຕັ້ງນີ້ມານີ້ ຖົມໜ້ອຍດຽວໜຶ່ງນະ ອັນວ່ານັ້ນ. ເພິ່ນວ່າເພິ່ນຢາກອັນນີ້ອີກ ອັນນີ້ກໍຊິໄດ້ມ້າງອີກຫາເຮືອນຄົວຫາ. ໂດຍ. ຮະ? ບໍ່ວິດ ບໍ່ວິດ ມ້າງ ມ້າງໝົດ ບໍ່ມ້າງມັນກໍພາໃສ່ເຮືອພາຕົວນີ້. ວ່າມັນກໍຖືກເບິດຫັ້ນແຫຼະ ມັນກໍໄຫຼລົງມາພີ້ເບິດເລີຍ. ອັນນັ້ນຊິໄປບາງເທື່ອຍັບອອກພຸ້ນ ພໍໄດ້ຕັດສັງກະສີກໍເສຍດາຍບາດນີ້. ບໍ່ເສຍດາຍແຫຼະ ຄັນວ່ານັ້ນກໍມີແຕ່ຕັດເອົາເນາະ ຕັດເອົາ ໃຫ້ມັນຕົກລົງໝ່ອງນັ້ນພໍດີ ເອົາສອງກົກນີ້ອອກ ໃຫ້ມັນເຫຼືອແຕ່ເສົາຕົວນັ້ນ. ໂດຍ. ເສົາຕົວນີ້ນະລະວ່າ. ໂດຍ ເອົາອອກ. ບໍ່ໄດ້ເອົາເສົານີ້ອອກເລີຍ. ໂດຍ ໂດຍ ເຫຼືອຕົວນັ້ນ. ກໍນ້ອຍແຫຼະ ຈຳບໍ່ວ່າຈຳມ້າງເບິດແຫຼະ. ບໍ່ ກໍໄດ້ຢູ່. ຍັງໄດ້. ໂດຍ ຍັງໄດ້ຢູ່. ໂດຍ ດັງໄຟຫຼັງນີ້ໄດ້ຢູ່. ດີບໍ່ດີ ຂ້ອຍຊິວ່າບາງເທື່ອໄມ້ຍາວມ້າງ ກໍອອກເຕົາໆຢູ່ຫັ້ນ ສະບາຍກວ່າ ບໍ່ໄດ້ມ້າງເລີຍ ໝົດເລີຍ ໃຫ້ຄົນເຫັນເລີຍເນາະ. ແລ້ວແຕ່ເຈົ້າ ຂ້ອຍປ່ອຍໄປກໍໄດ້ໄມ້ ປ່ອຍໃຫ້ເລີຍນີ້ໄມ້. ໂດຍ. ເນາະ ໄປເລີຍນີ້ໄມ້. ສະບາຍ. ໂດຍ ມຸງຢູ່ຫັ້ນ ເຮັດຢູ່ຫັ້ນເລີຍເນາະ. ມຸງໄມ້ໃຫ້ກໍໄດ້ ຄັນວ່າຊັ້ນກໍໄດ້. ຫຼືວ່າແນວໃດ ແລ້ວແຕ່ເຈົ້າໃດ໋. ປ່ອຍຍາວໄປນັ້ນນະເລີຍ ຫົວໜ້າກໍຊ່ອຍເລີຍເດີ. ໂດຍ ໂດຍ. ເສຍດາຍໄມ້ນະ. ໂດຍ. ເຈົ້າມີແຕ່ຕັ້ງເສົາມາຕີໃຫ້. ໂດຍ. ເສົາ ເກັບເສົາເກົ່າຕົວນີ້ໄດ້. ນີ້ ນີ້ເດ້ເສົາທີ່ມີນີ້ເດ້ ເສົາຕົວນີ້ໄດ້ບໍ່? ນີ້ເສົານອນຢູ່. ໄດ້ເນາະ. ພໍດີງາມເລີຍສອງເສົານີ້. ໂດຍ ແລ້ວກໍມາຕໍ່ເຮືອນຄົວຢູ່ຫັ້ນ. ຫຼືວ່າແນວໃດ ກໍສຸດແລ້ວແຕ່ຜູ້ຢູ່ໄດ້ຕົວນີ້ເນາະ ອ້າຍເນາະ ສຸດແລ້ວແຕ່ຜູ້ວາງແຜນແຫຼະ. ເພາະວ່າເຮົາບອກຕອນແລກວ່າໃຫ້ຕັ້ງຢູ່ພຸ້ນເປັນຫຍັງວ່າ ມັນຈະບໍ່ໄດ້ມ້າງເຮືອນ. ບໍ່ເສຍໃຈເດ້. ເພາະວ່າມັນວິດເດ້ໝ່ອງນີ້ນະ ມັນວິດທາງນີ້ແຫຼະ ເຮົາຂຸດຫ້ອງນ້ຳໝ່ອງນີ້ວ່າ. ຕອນແລກຫັ້ນກໍຊິມາປະມານນີ້ແຫຼະ ກໍພໍດີແລ້ວ ແຂກຄົນມາກໍໃຫ້ເຂົາຍ່າງມາເຂົ້າພີ້ເລີຍ. ຟັງຄວາມເຈົ້າບໍ່ເສຍໃຈຫຍັງວະ. ເພາະວ່າໝ່ອງນີ້ນະ ມັນໄດ້ຢູ່ແລ້ວ ແລ້ວກໍນ້ຳໃນກໍຢູ່ນີ້ ຕໍ່ລົງມານີ້ ລົງເຂົ້າມານີ້ເລີຍວ່າ. ເພິ່ນວ່າເພິ່ນຢາກເຮັດໝ່ອງນີ້ ເອົາໝ່ອງນີ້ກໍຕ້ອງໄດ້ມ້າງເຮືອນນະ. ເຮັດມ້າງໝົດເລີຍ. ໂດຍ ຄັນມ້າງແຕ່ຊ່ຳ ໄມ້ມັນເຫຼືອເຮັດເກາະທາງນັ້ນ. ໂດຍ ໄມ້ພໍບໍ່ອ້າຍ? ໄມ້ 48 ພໍບໍ່? ພໍເນາະ. ຄັນວ່າ ສັງກະສີລຸງເຮີມຊື້ຈັກແຜ່ນນະ? ຍັງເຫຼືອຢູ່ 11 ແຜ່ນ. ໂອ້ຍ ເຫຼືອເຟືອ ພໍດີເລີຍ ໃຫ້ເຮັດຍາວສະບາຍ. ຍັງເຫຼືອຢູ່ອັນນີ້ ເພາະວ່າເຮົາສັ່ງມາເພື່ອຄອກໝູນຳເດ້ຕອນນັ້ນນະ. ແມ່ນ. ອັນນີ້ຫ້ອງນ້ຳນີ້ປະມານ ມຸງປະມານສາມແຜ່ນກັບຫ້າແຜ່ນຫັ້ນ ເອົາໄປອີກສອງແຜ່ນກໍຊ່ຳຊິໃຊ້ເດ້. ແມ່ນໆ. ໂດຍ ເພາະວ່າເຮົາສັ່ງມາເພື່ອຄອກໝູນຳຕອນນັ້ນນະ ມັນ 10 ປາຍແຜ່ນ. ມາເຮັດມ້າງອອກໝົດເລີຍບັດນີ້. ໂດຍ. ສະບາຍ. ໄດ້ຫຍັງແດ່ອ້າຍຊ່າງ ຊ່າງກິນເຂົ້າມື້ນີ້? ໂອ້ ໄດ້ປີ້ງໄດ້ຫຍັງແຫຼະ ມາກິນພໍອັນນັ້ນຊື່ນະ. ເອົາ ຕົວນີ້ກໍກັນໄວ້ ຕົວນີ້ກໍກາເຟກະທິງແດງປະສົມກັນ ປະໂທ ຕອນແລກ ໂດຍ. ເຕັມຮ້ອຍ. ຊ່ຳຊິດີດແລ້ວມື້ນີ້ນະ. ໂດຍ ເອົາ ພີ່ນ້ອງເອີຍເນາະ ດຽວມີແຕ່ວ່າລຸງຊິໄປ ອັນວ່າເບິ່ງອັນນີ້ກ່ອນ ອັນບລັອກກ່ອນພີ່ນ້ອງເນາະ ໃຫ້ເພິ່ນເອົາເກົ້າກ້ອນແມ່ນບໍ່ອ້າຍຊ່າງ? ມັນເຂົາເອີ້ນວ່າອີ່ຫຍັງນະອ້າຍ? ເຂົາເອີ້ນວ່າຊ່ອງລົມບໍ່? ວົງກົບເນາະ ວົງກົບ ເອົາຈັກແມັດນະວົງກົບ? ເອົາແມັດ 80 ເນາະ 80 ແມັດ 80 ເອົາ 2 ແມັດ ເອົາ 2 ແມັດເພື່ອຝັງວະ. 2 ແມັດກໍເຮົາກໍຕັດ ແມັດ 90 ຊະເນາະ. ເອີ ແມັດ 90 ກໍໄດ້. ໂດຍ ແມັດ 90 ບານ 70 ກໍໄດ້ນະ ເອົາວົງ 70 ກໍໄດ້. ໂດຍ ໂດຍ ເອົາວົງ 70 ເນາະ. ໂດຍ ເອົາວົງ 70 ເອົາບານ 70 ແມ່ນແຫຼະ ວົງ 70 ບານ 70 ແລ້ວກໍອັນອີ່ຫຍັງອີກນະອ້າຍ? ຊ່ອງລົມ ຊ່ອງລົມ ເກົ້າກ້ອນ ເກົ້າກ້ອນ ສ່ຳນີ້ແມ່ນບໍ່? ແມ່ນແຫຼະ ມີບານ ມີຊ່ອງລົມ ມີອັນນີ້ ໂອເຄ ໂອເຄ ໂດຍ ເອົາ ໂອເຄ ສາຍຊ່າງ ນ້ອງໄປກ່ອນເດີຊັ້ນເດີ. ໂດຍ ຕັ້ງມື້ນີ້ເລີຍບໍ່ ວົງກົບ? ບໍ່ ຍັງ ຍັງເນາະ. ເທຄານປະໄວ້ມື້ອື່ນ ເທຄານປະໄວ້ມື້ອື່ນ ເອົາມື້ອື່ນເອົາມາສົ່ງກໍໄດ້ລະຫວາ? ມື້ອື່ນເອົາມາສົ່ງກໍໄດ້. ໂອເຄ ໂອເຄ ອ້າຍ ໂດຍ ມື້ຮືຈັ່ງມາເຮັດຕໍ່ເນາະ. ແມ່ນໆ ໂດຍ ເອົາ ໂອເຄ ສະບາຍດີເດີອ້າຍເດີ. ໂດຍ ມີຊ່ອງລົມ ພີ່ນ້ອງເອີຍ ຊ່ອງລົມ ແລ້ວກະບານປະຕູ ວົງກົບ ລຸງກໍລືມຊື້ມາມື້ນັ້ນກໍໄດ້. ໂອ້ ລືມຄັກລືມແດ່. ອ່ະ ເອົາ ພີ່ນ້ອງ ຂໍອະນຸຍາດຈົບຄລິບກ່ອນເດີພີ່ນ້ອງເດີ. ຂອບຄຸນ ຂອບຄຸນຫຼາຍໆ ມາ ຊິໄປຊື້ອັນວ່າຊ່ອງລົມໃຫ້ເພິ່ນກ່ອນ. ຂອບໃຈພີ່ນ້ອງ FC ຜູ້ໃຫຍ່ໃຈດີ ທັງອ້າຍຮັກລຸງ ຂໍໃຫ້ຢູ່ດີມີແຮງເດີອ້າຍເດີ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ເຈັບຫຼັງເຈັບແອວກໍຫາຍ ພະຍາດໂລຄາ ດີວັນດີຄືນ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ບາຍບາຍ ສະບາຍດີເດີພີ່ນ້ອງເດີ.